ເດ້ ຄັນແມ່ນອັນທຸລະກິດຫົວໜ້າພົງຊັບເນາະ ກໍອາດຈະມອບໃຫ້ເມຍໃຫ້ລູກ ພໍ່ເຖົ້າແມ່ເຖົ້າວ່າຫັ້ນເນາະ ແລ້ວກໍພາຍອັນພີ່ພາຍນ້ອງເຂົາວ່າ ກໍໄລ່ລຽງກັນ ຄັນມີຕົວຈິງ ແຕ່ຄັນເປັນທະນາຄານພົງສະຫວັນນີ້ ເຂົາອາດຈະ ຄືວ່າກວດສອບຢ່າງດີວ່າມັນສາຍອັນປະທານທະນາຄານແມ່ນຜູ້ໃດແທ້ຫັ້ນນະ ພົງສະຫວັນ ແຕ່ເຂົາໄລ່ມັນແຕ່ສອງຄົນ ຄັນແມ່ນເຈົ້າແຂວງກໍຊິໄຄໜ້ອຍໜຶ່ງ ແຕ່ຄັນມັນຂອງຫົວໜ້າພົງຊັບນີ້ມັນທຸກຊ່ອງໂຫວ່ເດ້ ຄືເຂື່ອນໄຟຟ້າ ຄືເລື່ອງເຮັດໄມ້ ຄືອັນອາຊະຍາວ່າຄົນທຳມະດາບໍ່ໄດ້ເຂົ້າເດ້ ກໍເຮັດໄມ້ເຂົາເອົາຢາອັດເດ້ ຢູ່ໄຊຍະບູລີນະ ແຕ່ວ່ານັກທຸລະກິດເຂົາຕ້ອງມີ ເຂົາເອີ້ນຟອກເງິນ ແຕ່ວ່າບາງເທື່ອອາດຈະບຽດບຽນໃສ່ໝູ່ໃສ່ຄູ່ຫັ້ນນະ ແບບພັນທະມິດ ຄືໄຊຊະນະ ຄືລູກອີລຸງທອງສິງ ແມ່ງໆຫັ້ນນະ ປ່ອຍໃຫ້ທາງເຈົ້າທາງນາຍເຮົາເສຍຊື່ສຽງຫັ້ນ ອັນນັ້ນ ຫຼືພາຍພໍ່ເຖົ້າຈັ່ງນັ້ນຈັ່ງນີ້ ແຕ່ກີ້ເດ້ ລຸງບຸນທ່ຽງກໍເສຍຫາຍໜັກເດ້ ຕອນເຮັດທາງອັນໄຊຍະຫົງສາ ອັນນັ້ນ ແບບນັ້ນ ກໍຕ້ອງໄລ່ຈັ່ງນັ້ນ ແຕ່ວ່າເລື່ອງທຸລະກິດກໍລູກເມຍເຂົາກໍຕ້ອງໄດ້ຮັບສືບຕໍ່ຫັ້ນແຫຼະ. ກໍກວດສອບເບິ່ງກ່ອນ.